ສະບາຍດີພີ່ນ້ອງ ພົບພໍ້ກັບຊ່ອງສາວນ້ຳບ້ານນາ. ມື້ນີ້ມາງານບຸນປະຈຳປີພີ່ນ້ອງ ພະທາດໂພນເນາະ. ກໍພໍດີເພິ່ນເປີດງານພໍດີເລີຍພີ່ນ້ອງເອີຍ. ຜູ້ໃດເຂົ້າມາເບິ່ງກໍຢ່າລືມກົດໄລ້ກົດຕິດຕາມໃຫ້ເດີພີ່ນ້ອງ ເປັນກຳລັງໃຈໃຫ້ແດ່. ຂໍຂອບໃຈ. ຂໍສຽງຕົບມືດັງໆຈາກບັນດາທ່ານບັນດາແຂກອີກເທື່ອໜຶ່ງແດ່ເຈົ້າ. ເນາະ ນີ້ຄືເປັນຜົນງານເພງຮ້ອງຄູ່ກ່ຽວກ້ອຍຕ່ອຍພະຍາ ຂອງທາງບ່າວສາວໄຊພູທອງເນາະ ໃນນາມຜົນງານເພງກ່ຽວສາວໄຊພູທອງ ຈາກນ້ອງສາວສຸມມະນີ ສີແກ້ວ ແລະ ບ່າວເສົາ ສຸວັນນະ ຫັ້ນເອງ ບັນດາທ່ານ. ໂດຍ ແມ່ນແລ້ວ ເຈົ້າ. ກະ ມາເບິ່ງເພິ່ນເປີດງານພີ່ນ້ອງເອີຍ. ນັກຮ້ອງດັງພີ່ນ້ອງ ບຸນຢູ່ເນາະ. ຝາກໃຫ້ເດີພີ່ນ້ອງ ອອນຊອນແມ່ຮ້າງ ເຊົ້າສອງແລງສອງ ເຈົ້າຂອງຜົນງານເພງ ພະທາດໂພນ ຕ້ອງໄດ້ມາຮັບໃຊ້ ພໍ່ເຖົ້າຄົງມາ ຮ້ອງມາກໍຕ້ອງໄດ້ມາຮັບໃຊ້ຄືເກົ່າພີ່ນ້ອງ. ຕື່ນເຕັ້ນໜ້ອຍໜຶ່ງ. ບາງຄົນບໍ່ກ້າເປີດເຜີຍຕົວຈິງ ເທື່ອທີສອງເນາະ ວ່າມີເມຍ ເຖົ້າສ່ຳນີ້ບໍ່ມີເມຍ ຈັກຊິຫາຕົວໃດມາສືບແທນເນາະພີ່ນ້ອງ. ຍອມຮັບແລ້ວ ນີ້ຄືເຂີຍທາດໂພນຕົວຈິງພີ່ນ້ອງ. ອອນຊອນແມ່ຮ້າງ ເອົາຂຶ້ນເກີນໃຫ້ເລີຍ. ມື້ອື່ນໄປເປີດຢູ່ທາງນະຄອນພະນົມພີ່ນ້ອງ. ມື້ນີ້ເອົາທາງໂພນຊະກ່ອນ. ມື້ອື່ນລາວໄປນະຄອນພະນົມ. ເຮົາບໍ່ໄດ້ໄປຕິ. ສຽງຕົບມືແດ່ຈັກບາດພີ່ນ້ອງ. ເຂົາມີ ສວດໆ ພີ່ນ້ອງ. ໂອ້ຍ ເນາະ ສາວແມ່ຮ້າງສູ່ນີ້ ສຽງດີ ຈັກແຕ່ ຈັກແຕ່ ເຮັດອາດລາດເປັນຕາແພງ ອ້າຍຮັກແຍງຄວາມງາມຍ້ອຍ ແມ່ບ້ານໃດມັນເຄີຍນ້ອຍ ເຈົ້າໄປເສີມໃຫ້ມັນໃຫຍ່ ຕັ້ງແຕ່ກີ້ດັງເຈົ້າ ໄປເສີມຂຶ້ນໃຫ້ໃຫຍ່ຄົງ ແລະເຫັນແຕ່ອາຍຍັງລົງ ຄົງໃສ່ເອົາເປັນເມຍ ເບິ່ງບ່ອນໃດບໍ່ມີເສຍ ເຄັ່ງຕຶງ ນ້ອງຮັກໂຕ. ເອົາມ່ວນພີ່ນ້ອງມ່ວນ. ຝາກເດີ ອອນຊອນແມ່ຮ້າງ ຝາກໃຫ້ຄົນໃຈແມ່ຮ້າງ ບາຍບາຍເຮົາເບິດ. ຍ ບ່ອນໃດມັນເຫ່ຍ ອ້າຍຊິພາໄປເສີມ ບ່ອນໃດນ້ອຍ ອ້າຍຊິພາໄປເພີ່ມ ບ່ອນໃດນ້ອຍ ອ້າຍຊິພາໄປເພີ່ມ ເສີມໃຫ້ມັນໃຫຍ່ແລ້ວມາແຕ່ງງານກັນ ເສີມໃຫ້ມັນໃຫຍ່ແລ້ວມາແຕ່ງງານກັນ. ເຖິງວັນໝັ້ນວັນຂໍວັນແຕ່ງ ເຖິງວັນໝັ້ນວັນຂໍວັນແຕ່ງ ນັ່ງເຮັດກັນໃຫ້ມັນເຮັດໂອໂຕ ໂອໂຕໃນຄົນເມືອງພະງາມ ຖ່າຍຮູບລາງບໍ່ມ່ວນສະດວກ ຖ່າຍຮູບລາງບໍ່ມ່ວນສະດວກ ຄັນໄດ້ເປັນຜົວນາງ ຊິເພີ່ມຄ່າດອງໃຫ້ຫຼາຍເທົ່າ. ຊຸມື້ນີ້ປ່ຽນແປງແລ້ວພີ່ນ້ອງເອີຍ ແມ່ຮ້າງແມ່ໝ້າຍ ຄ່າດອງແພງແພງ ເພາະວ່າເພິ່ນມີເຮືອນມີຊານໄວ້ແລ້ວ. ນັກຮ້ອງຊື່ສຽງດັງໃນປະເທດລາວເນາະພີ່ນ້ອງເນາະ. ໂອໂຕ ໂອໂຕ ຂ້າງຫຼາຍ ໂອໂຕ ໂອໂຕ ຂ້າງຫຼາຍ ຍາມນັ່ງຮຽງໃກ້ຈົນຫອມກຸ້ມສະດັດ ຈົນມາຫາຫົວໃຈອາສັງ ໃຫ້ແຕ່ງເອົານາງນ້ອງມາເປັນເມຍ. ຜົນງານເພງໃໝ່ຂອງເພິ່ນເນາະ. ບ່ອນໃດມັນເສຍ ບ່ອນໃດມັນເຫ່ຍ ອ້າຍຊິພາໄປເສີມ ບ່ອນໃດນ້ອຍ ອ້າຍຊິພາໄປເພີ່ມ ບ່ອນໃດນ້ອຍ ອ້າຍຊິພາໄປເພີ່ມ ເສີມໃຫ້ມັນໃຫຍ່ແລ້ວມາແຕ່ງງານກັນ ເສີມໃຫ້ມັນໃຫຍ່ແລ້ວມາແຕ່ງງານກັນ. ເຖິງວັນໝັ້ນວັນຂໍວັນແຕ່ງ ເຖິງວັນໝັ້ນວັນຂໍວັນແຕ່ງ ນັ່ງເຮັດກັນໃຫ້ມັນເຮັດໂອໂຕ ໂອໂຕໃນຄົນເມືອງພະງາມ ຖ່າຍຮູບລາງບໍ່ມ່ວນສະດວກ ຖ່າຍຮູບລາງບໍ່ມ່ວນສະດວກ ຄັນໄດ້ເປັນຜົວນາງ ຊິເພີ່ມຄ່າດອງໃຫ້ຫຼາຍເທົ່າ. ເອົາຝາກແດ່ເດີ ອອນຊອນແມ່ຮ້າງ ດຽວນີ້ເປັນຂວັນໃຈແມ່ຮ້າງແມ່ໝ້າຍ 100% ເລີຍພີ່ນ້ອງ. ສິ່ງທີ່ຂາດບໍ່ໄດ້ກໍຄື ເຊົ້າສອງແລງສອງ ພີ່ນ້ອງ. ເອົາເກີດໃຫ້ແດ່ ເກີດໃຫ້ແດ່ ມື້ອື່ນພໍ້ກັນຢູ່ນະຄອນພະນົມ. ປີນີ້ພຸ້ນແຫຼະ ໄປຮັບທາງຢູ່ໄທ ໄປອອກພັນສາ ຫາກະໄດ້ມາພີ່ນ້ອງ ເລີຍບໍ່ໄດ້ຮັບ. ຜູ້ສາວແກ້ມເປີດເມືອງ ບັງເອີນໄດ້ພໍ້ສະຕາຈອມພາສາ ເຈົ້າຢູ່ບ້ານເຂດຖິ່ນແດນໃດ ເຈົ້າຢູ່ບ້ານເຂດຖິ່ນແດນໃດ ເຈົ້າຄືເກົ່າຄືນວນຕາມເພງນີ້ນ້ອງ ໃຈສາວເຮົາຍັງເປັນຜົວເກົ່າການ ໃຈສາວເຮົາຍັງເປັນຜົວເກົ່າການ ທຳບຸນຫຼາຍຍັງເປັນ ເຈົ້າ ອາຍເຊີນນ້ອງນ້ອຍເນາະ ຊິກ່ອນເນາະ ໜຶ່ງ ຂະບວນທຳການສະແດງ ເອົາທຸກຂະບວນເດີ ເອົາທຸກຂະບວນຟ້ອນເນາະ ເຂົ້າສູ່ພິທີຊິກ່ອນ ເພາະວ່າເຮົາໄດ້ຮັບຊົມການສະແດງ ເປີດພິທີ ມາພີ່ນ້ອງ ມານັ່ງພີ່ເອີຍ ທີ່ເປັນສິລິມົງຄຸນ ແຫ່ງສິລິມົງຄຸນໃນມື້ນີ້ເນາະ. ຈັດສັນແດ່ເນາະ ຈັດຄວາມເປັນລະບຽບຮຽບຮ້ອຍ. ຫຍັບໆອອກທາງຂ້າງແດ່ເດີ ລູກເດີ ຫຍັບໆໄປທາງຂ້າງ ທາງ ເປັນຈຳນວນຫຼວງຫຼາຍສົມຄວນ 166 ອົງເນາະ ດັ່ງທີ່ທ່ານສະຫາຍພູສະຫວັນໄດ້ສະເໜີໃນເບື້ອງຕົ້ນເນາະ. ຫຼືວ່າເຮັດສອງຂ້າງ ຖ້າວ່າເຫຼືອສອງຂ້າງກໍເຂົ້າແຖວກາງກໍໄດ້ ເຂົ້າທາງກາງເນາະ ມາບ່ອນອັນນ່າ ຜູ້ຈັບປ້າຍເຈົ້າ. ຢາກແກ້ເສື້ອ ເຈົ້າ. ເອົາ ຄືຊິໄດ້ລະບັດນີ້ເນາະ ກະຕຽມການເປີດງານພີ່ນ້ອງ ແລ້ວກະມີຫຼາຍໆໂຮງຮຽນທີ່ມາຮ່ວມສະແດງສິລະປະກຳ ສິລະປະເນາະພີ່ນ້ອງ ຟ້ອນ ຫຼືວ່າການສະແດງຢ່າງອື່ນເນາະພີ່ນ້ອງ. ເຈົ້າ ບັນດາທ່ານແຂກຜູ້ມີກຽດ ເປັນມື້ເລີກງາມຍາມດີ ມື້ສິລິມົງຄຸນ ແລະ ມະຫາມົງຄຸນ. ການນຳຂອງເມືອງໄຊພູທອງ ກໍຄືປະທານຈັດງານບຸນນະມັດສະການພະທາດໂພນ ອົງສັກສິດ ຈຶ່ງໄດ້ເຊື້ອເຊີນບັນດາທ່ານແຂກຜູ້ມີກຽດເຂົ້າຮ່ວມພິທີເປີດງານຢ່າງເປັນທາງການ ນະ ສະຖານທີ່ແຫ່ງນີ້ ເປັນກຽດຢ່າງສູງ ເຂົ້າຮ່ວມໃນພິທີອັນສູງສົ່ງ ແລະ ມີກຽດໃນມື້ນີ້. ຂໍຮຽນສະເໜີທ່ານ ທ່ານນາງ ລິງທອງ ແສງຕາວັນ ຄະນະປະຈຳພັກແຂວງ, ຮອງເຈົ້າແຂວງ ແຂວງສະຫວັນນະເຂດ ກໍເປັນກຽດເຂົ້າຮ່ວມ ຂໍຊົມເຊີຍ. ທ່ານ ກົງແກ້ວ ມີວໍລະຈັກ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ ກໍເປັນກຽດເຂົ້າຮ່ວມ ຂໍຊົມເຊີຍ. ທ່ານນາງ ນະວອນ ມາພີ່ນ້ອງເອີຍ ຕາກແດດບໍ່ໄຫວ ບ່າວດາວເພິ່ນມາສັ່ງເຂົ້າປຸ້ນ. ເພິ່ນພາມາພີ່ນ້ອງເອີຍ ລູກຢາກ ພໍ່ກໍຢາກຄືກັນ ມາຮອດ. ໂດຍ ກະທິນກິນຫຍັງ? ວຸ້ນເສັ້ນບໍ? ລຸງນີ້ລະ ຂອບໃຈ ຂອບໃຈ. ໃຊ້ມາຫຼັກການເອົາກິນ ຂອງຂ້ອຍເດີ. ເອົາໄປຊິມຂອງລາວ. ຄົນນະ ຄົນນະຢູ່ໃນງານເບິດລະ ມັນຊິບາງ. ແມ່ນ ເຂົາເຂົ້າໄປເບິ່ງອັນ ສະບາຍດີເດີພີ່ນ້ອງເດີ ຫິວເຂົ້າແດ່. ເປັນໄດເຂົ້າປຸ້ນ? ບໍ່ຄືປີກາຍຕິ? ກໍຄືເຂົ້າປຸ້ນ ຄືເຂົ້າປຸ້ນ ແຕ່ວ່າບໍ່ຂຸ້ນເລີຍ ແຕ່ວ່ານ້ຳມັນຊິແຊບ. ກ໋ວຍຕຽວ ແຊບເລີຍນ້ຳພີ່ນ້ອງເອີຍ. ອ້າວ ສົດ. ກິນແລ້ວຖ້ວຍລະແສນ. ໜ້າຖ້ວຍ 15 ຂອງເຈົ້ານະ ອັນນີ້ໜ້າຊິ 20 25 ບໍ່ຈັກ. ມາທາງເທື່ອພີ່ນ້ອງ ມື້ນີ້ກະມາງານບຸນເນາະ ພະທາດໂພນເຈດີ ຫຼືວ່າປາສາດນະ ເຂົາຮ້ອງວ່າໄດ້ບໍ່? ປາສາດ ພະທາດເນາະ. ເວົ້າຜິດເວົ້າຖືກ ຂໍໂທດຂໍອະໄພພີ່ນ້ອງເອີຍ. ຍັງບໍ່ສ່ວງ ຈັກຊິກິນອີ່ຫຍັງພີ່ນ້ອງເອີຍ. ແຕ່ວ່າຂາກັບນີ້ ໄດ້ອອກມານັ່ງນອກ. ກະທິນຊິມານັ່ງນຳເອື້ອຍຢູ່ບໍ່? ເລີ່ມໃສ່ໜ້າບໍ່? ເຮົາຊິອອກມານັ່ງນຳເຈົ້າວ່າຊັ້ນ. ນັ່ງຖ່າຍແລ້ວພີ່ນ້ອງ ນັ່ງໃນບໍ່ໄຫວ. ຄັນໄກກວ່ານີ້ບໍ່ໄຫວອີ່ຫຼີໃດ໋. ປານນັ້ນມື້ອື່ນຊິເດີນທາງໄກ 4-5 ຊົ່ວໂມງ. ບໍ່ ເຮົາກິນຢາເດ້ ລອບນີ້ອັນ ກໍວ່າຊິນັ່ງຖ່າຍ ໄດ້ນັ່ງໃນ ຄິດວ່າຄົນຊິຫຼາຍຫັ້ນນະ. ເຂົ້າປຸ້ນ ກ໋ວຍຕຽວນະ. ຮະ ແຊບໆນຳກັນເດີພີ່ນ້ອງເດີ. ແຊບໆນຳກັນເດີພີ່ນ້ອງ ນີ້. ໝາກເຜັດພີ່ນ້ອງເອີຍ ກ້ອງກະ ຖາມລາຄາ ບອກເລີຍ ບໍ່ຮູ້ເລີຍພີ່ນ້ອງວ່າລາຄາເທົ່າໃດ ຍັງບໍ່ທັນໄດ້ຖາມ. ບໍ່ເອົາຖົງມາ ບໍ່ໄດ້ ເພິ່ນຈົ່ງຕີນໄວ້ໃຫ້ທີຫຼັງ. ເກັບອັນເກັບ ບ່າວດາວບອກວ່າແຊບພີ່ນ້ອງເອີຍ ຮ້ານນີ້ແໜ້ນຕີນ. ຂອບຄຸນພີ່ນ້ອງເບິດສູ່ຜູ້ສູ່ຄົນເດີ ທີ່ຕິດຕາມຮັບຊົມ. ສຳລັບຄລິບນີ້ກໍລາແລ້ວພີ່ນ້ອງ ໄວ້ພົບກັນໃໝ່ຄລິບໜ້າເດີພີ່ນ້ອງ. ສະບາຍດີ.